ທ່ານ ກິແກ້ວ ໄຂຄຳພິທູນ ຮອງນາຍົກລັດຖະມົນຕີ ໄດ້ຕ້ອນຮັບການເຂົ້າຢ້ຽມຄຳນັບຂອງທ່ານເຈົ້າແຂວງເສສວນ ປະເທດຈີນ. ໃນຕອນເຊົ້າຂອງວັນທີ 28 ເມສາ 2025 ທີ່ສຳນັກງານນາຍົກລັດຖະມົນຕີ, ທ່ານ ກິແກ້ວ ໄຂຄຳພິທູນ ຮອງນາຍົກລັດຖະມົນຕີ ໄດ້ຕ້ອນຮັບທ່ານນາງ ຊື ຊຽວລິນ ເຈົ້າແຂວງເສສວນ ພ້ອມດ້ວຍຄະນະ ໄດ້ເດີນທາງເຄື່ອນໄຫວຢ້ຽມຢາມ ແລະ ເຮັດວຽກຢູ່ລາວ. ໃນໂອກາດນີ້, ທ່ານຮອງນາຍົກລັດຖະມົນຕີ ໄດ້ສະແດງຄວາມຍິນດີຕ້ອນຮັບ ແລະ ຊົມເຊີຍຕໍ່ທ່ານນາງ ຊື ຊຽວລິນ ທີ່ໄດ້ນຳພາຄະນະເດີນທາງມາເຄື່ອນໄຫວຢ້ຽມຢາມ ແລະ ເຮັດວຽກຢູ່ລາວໃນຄັ້ງນີ້, ໂດຍສະເພາະກໍແມ່ນການເຄື່ອນໄຫວເຮັດວຽກຮ່ວມກັບນະຄອນຫຼວງວຽງຈັນ, ພ້ອມທັງຕີລາຄາສູງຕໍ່ສາຍພົວພັນມິດຕະພາບອັນເປັນມູນເຊື້ອ ແລະ ການຮ່ວມມືແບບເພື່ອນຍຸດທະສາດຮອບດ້ານ, ໝັ້ນຄົງຍາວນານ ຕາມຈິດໃຈສີ່ດີ ລາວ-ຈີນ, ຈີນ-ລາວ ແບບຄູ່ຮ່ວມຊະຕາກຳລາວ-ຈີນເວົ້າລວມ, ເວົ້າສະເພາະກໍແມ່ນນະຄອນຫຼວງວຽງຈັນ ແລະ ແຂວງເສສວນ ກໍຄືການຮ່ວມມືທາງດ້ານເສດຖະກິດ, ກະສິກຳ, ການສຶກສາ, ກິລາ ແລະ ການທ່ອງທ່ຽວ. ການເຄື່ອນໄຫວຢ້ຽມຢາມ ແລະ ແລກປ່ຽນບົດຮຽນ, ການຮ່ວມມືເຊິ່ງກັນແລະກັນ ມີຜົນສຳເລັດເປັນຢ່າງດີ ແລະ ນັບມື້ນັບເກີດດອກອອກຜົນ. ພ້ອມກັນນີ້ ໄດ້ສະເໜີໃຫ້ສືບຕໍ່ຮ່ວມກັນສ້າງກົນໄກການຮ່ວມມືປະສານງານ ເພື່ອແລກປ່ຽນຂໍ້ມູນຂ່າວສານ ແລະ ສະໜັບສະໜູນຊ່ວຍເຫຼືອເຊິ່ງກັນແລະກັນທາງດ້ານເສດຖະກິດ, ການທ່ອງທ່ຽວ, ຊຸກຍູ້ສົ່ງເສີມ, ດຶງດູດໂຄງການລົງທຶນຂອງພາກທຸລະກິດ, ປະກອບສ່ວນອັນສຳຄັນເຂົ້າໃນພາລະກິດສ້າງສາພັດທະນາປະເທດຊາດໃນໄລຍະໃໝ່ຂອງສອງປະເທດ ແລະ ນຳເອົາຜົນປະໂຫຍດສູງສຸດມາສູ່ປະຊາຊົນສອງຊາດລາວ-ຈີນ. ໃນໂອກາດນີ້, ທ່ານນາງ ຊື ຊຽວລິນ ກໍໄດ້ກ່າວສະແດງຄວາມຂອບໃຈຕໍ່ການຕ້ອນຮັບຂອງທ່ານຮອງນາຍົກລັດຖະມົນຕີ ແລະ ພາກສ່ວນທີ່ກ່ຽວຂ້ອງຂອງລາວໃນຄັ້ງນີ້, ພ້ອມທັງໄດ້ແຈ້ງສະພາບການທີ່ພົ້ນເດັ່ນໃນການພັດທະນາເສດຖະກິດສັງຄົມຂອງແຂວງເສສວນ, ລວມໄປເຖິງການພົວພັນຮ່ວມມືລະຫວ່າງແຂວງເສສວນກັບນະຄອນຫຼວງວຽງຈັນ ແລະ ການຈັດຕັ້ງປະຕິບັດໂຄງການຕ່າງໆຢູ່ລາວໃນໄລຍະທີ່ຜ່ານມາ.